ກັບວຽງຈັນແລ້ວເນາະພີ່ນ້ອງ. ມາບຸດໜຶ່ງໄດ້ໄຂ່ແຜ່ນຫ້າຖົງມາຕ້ອນພີ່ນ້ອງແລ້ວກະພໍລະ. ເດ້ ຫຼວງພະບາງຍາມນີ້ອາກາດເຢັນພີ່ນ້ອງເນາະ ໜາວລົງລະດູ ໜາວລົງໂຄກເນາະ. ໜາວລົງໂຄກ. ອ່ະ ດຽວເດີນທາງຕໍ່ນຳກັນພີ່ນ້ອງ. ດຽວເພິ່ນກວດປີ້ແລ້ວເຂົ້າໄປທາງດ້ານໃນເນາະ. ເຂົ້າມາກໍເປັນສະແກນເນີຄືເກົ່າເນາະ ລະບົບຄວາມປອດໄພຕາມແຜນ ເຄື່ອງສະແກນ ທີ່ສະຖານີຫຼວງພະບາງນະພີ່ນ້ອງ. ມີກະແລັມ ມີໄອສຄຣີມເນາະ ມີຮ້ານຂາຍເຄື່ອງ. ນັບເບິ່ງກ່ອນເດີ ໜຶ່ງເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ມີເຈັດຮ້ານພີ່ນ້ອງ. ຫ້ອງນ້ຳກໍພໍປະມານໜຶ່ງເນາະ ຮູ້ສຶກວ່າວຽງຈັນຈະໂອເຄກ່ອນ ເພາະວ່າໜ້າຈະຄົນໃຊ້ຫຼາຍບໍ່ຢູ່ນີ້ ຫຼືຈັ່ງໃດ ແຕ່ພະນັກງານເພິ່ນກໍເຂົ້າໄປຕະຫຼອດຢູ່. ນີ້ແມ່ນເດລີຄວີນ ກະແລັມນະພີ່ນ້ອງ ກະແລັມເດລີຄວີນ ມີໄສ້ກອກພ້ອມເດ້ນີ້ ມີໄສ້ກອກ ມີແຮມເບີເກີເນາະ. ກະແລັມ ກາເຟ ຊີລີຮອດດັອກ. ສ່ວນນີ້ເປັນຮ້ານຂາຍ ໜ້າຈະແມ່ນເຫຼົ້າກັບຢາສູບນະພີ່ນ້ອງ ລາວໄຊນາ ດິວຕີ້ຟຣີເນາະ ຮ້ານຫຼວງພະບາງ. ຮ້ານສະດວກຊື້ມິດຕະພາບ. ຖ່າຍມາໜ້ອຍໜຶ່ງ ພໍໄດ້ເບິ່ງຕື່ມກັນເນາະ ໄດ້ມາແລ້ວຫັ້ນນະ. ເພື່ອໄປຢາກຮູ້ຄວາມແຕກຕ່າງລະຫວ່າງສະຖານີຫຼວງພະບາງກັບສະຖານີວຽງຈັນ ກໍແນ່ນອນເນາະ ເປັນເຮດອອບຟິດມັນກໍຕ້ອງໄດ້ໃຫຍ່ກ່ອນເນາະ ຄັນເປັນວຽງຈັນຊັ້ນດອກເນາະ. ຄັນຫຼວງພະບາງກໍຊິເປັນປະມານນີ້ ສັດສ່ວນກໍຊິນ້ອຍກ່ອນຈັກໜ້ອຍເນາະ ປະມານ 60-70% ຂອງວຽງຈັນນີ້ແຫຼະພີ່ນ້ອງເນາະ. ເບິ່ງຈາກສັດສ່ວນ ເບິ່ງຈາກໂຄງສ້າງປະມານຫັ້ນ. ນີ້ມີຢາສູບ ສ່ວນຫຼາຍເປັນສິນຄ້າຈີນເດ້ພີ່ນ້ອງ ສິນຄ້າຈີນ. ໂອ້ ມີນັ້ນພ້ອມ ໄມເຊເວັນເນາະ ມີເບັນເຊິນ ມີຢາ 35 ຢາມາໂບໂຣກໍມີເນາະ ມາໂບໂຣ ຄາເມວກໍມີ ເທັກຊັສໄຟກໍມີ. ນີ້ແມ່ນຮ້ານອາເມຊອນພີ່ນ້ອງ. ໂອ້ ມີເມນູປັ່ນພຸ້ນເດ້ນີ້ ລາຄາກໍບໍ່ໜັກຫຼາຍພີ່ນ້ອງເນາະ ພໍປະມານໜຶ່ງ. ນີ້ ຈອກລະ 1 ໂດລາເລີ່ມຕົ້ນເນາະ ເລີ່ມຕົ້ນປະມານ 1 ໂດລາ 20 ປາຍພັນ 22 23 ພັນ ປະມານຫັ້ນ. ຝຣັ່ງກໍກິນຫຼາຍຢູ່ເດ້ນີ້ເນາະ ນີ້ຝຣັ່ງກໍເຕັມພີ່ນ້ອງເອີຍ ເຕັມສະຖານີເນາະ. ຝຣັ່ງຫຼາຍອີ່ຫຼີ ໜ້າຈະໄປວັງວຽງພີ່ນ້ອງເນາະ. ໜ້າຈະໄປວັງວຽງຫຼາຍນີ້ ເປົ້າໝາຍຫຼັກໆເຂົາກໍແມ່ນວັງວຽງກັບຫຼວງພະບາງເນາະ ວຽງຈັນກໍສ່ວນນີ້ສ່ວນໜຶ່ງພີ່ນ້ອງ. ຄົນຕ່າງປະເທດ ຄົນຟໍເຣນເນີເນາະ. ໂອເຄເລີຍ ດຽວສັ່ງກາເຟມາຊີມກັນພີ່ນ້ອງ ຈຶ່ງເດີນທາງຕໍ່. ຮູ້ສຶກວ່າຂາດຫວານແລ້ວຕອນນີ້ ວ່າຊິບໍ່ກິນພີ່ນ້ອງ. ສຸດທ້າຍກໍໄດ້ກິນເນາະ ແພ້ໃຈຜູ້ສາວອາເມຊອນ ຈອກໜຶ່ງ 40 ພັນ ປະມານເກືອບ 2 ໂດລາເນາະ. ເກືອບ 2 ໂດລາ ອາເມຊອນ. ໂຄງສ້າງ ຫຼາຍອີ່ຫຼີ ຫຼາຍອີ່ຫຼີ. ຊ່ຽວຊານເລື່ອງການຢືນຖ້າຄິວນີ້ກໍທີໜຶ່ງເນາະ. ທີ່ຕ້ອງເພີ່ມພາສາເກົາຫຼີເຂົ້າໄປນຳພີ່ນ້ອງເນາະ ເພາະວ່າຄົນເກົາຫຼີມາຫຼາຍເດ້. ເພິ່ນປະກາດຈະມີຢູ່ສາມພາສາເນາະ ມີລາວ ມີອັງກິດ ມີຈີນເນາະ. ໜ້າຈະເພີ່ມພາສາເກົາຫຼີ ຫຼື ພາສາໄທເຂົ້າໄປນຳເນາະ ເພື່ອໃຫ້ຫຼາຍຄົນໄດ້ເຂົ້າໃຈເຖິງພາສາປະມານ ຫຼາຍອີ່ຫຼີ ຫຼາຍອີ່ຫຼີ. ຖ້ຽວເຊົ້ານີ້ຮູ້ສຶກວ່າປີ້ອອນລາຍບໍ່ມີພີ່ນ້ອງ ໄດ້ມາຊື້ສະຖານີເນາະ ເກືອບບໍ່ລອດ. ແຕ່ວ່າກໍຕ້ອງໄດ້ລຸ້ນເອົາເນາະ ມາສະຖານີ ບາງເທື່ອກໍມີຂາຍ ບາງເທື່ອກໍບໍ່ມີເນາະ. ອ່ະ ດຽວຖ່າຍຄລິບຕໍ່ໄປພີ່ນ້ອງ ຕິດຕາມນຳກັນ. ສາຍຢືນນະພີ່ນ້ອງ. ທີ່ຈິງກໍໂອເຄເນາະ ຜູ້ໃດໄປກ່ອນກໍໄດ້ເລືອກບ່ອນນັ່ງກ່ອນ ກໍບໍ່ໄດ້ເລືອກບ່ອນນັ່ງກ່ອນດອກ ເຂົ້າຕູ້ລົດໄຟມັນຊິບໍ່ແຍ່ເນາະ ແຕ່ນຳຫຼັງກໍຊິແຍ່ໜ້ອຍໜຶ່ງແຫຼະເນາະ. ບ່າວຄຳກໍໄດ້ອາມາຊອນຈອກໜຶ່ງແລ້ວເນາະ. ຄົນນີ້ມັນຫຼາຍຂະໜາດພີ່ນ້ອງເນາະ ຄົນຈີນ ຄົນເກົາຫຼີ ຄົນຝຣັ່ງ ເຕັມເນາະ. ລົດໄຟມີ 497 ຫຼວງພະບາງ-ວຽງຈັນ, K12 ເນາະ ວຽງຈັນ-ບໍ່ເຕັນ, 491 ແມ່ນຫຍັງເນາະ 491 ເມື່ອກີ້ນີ້ອ່ານບໍ່ທັນ ຫຼວງພະບາງຊິວ່າເນາະ ວຽງຈັນ-ຫຼວງພະບາງ, D86 ຄຸນໝິງ ຫຼວງພະບາງ-ສິບສອງປັນນາ, D87 ຄຸນໝິງ-ນ່ານ-ວຽງຈັນເນາະ ຄຸນໝິງໃຕ້ ວຽງຈັນ-ບໍ່ເຕັນ. ເວລາຕາມນີ້ເດີພີ່ນ້ອງເດີເນາະ. ລົດອອກເນາະ ຈຶ່ງໃຫ້ເບິ່ງອີກບາດໜຶ່ງ ເວລາລົດທີ່ອອກເນາະ ປະມານນີ້ ລົດອອກຈັກໂມງ ເບິ່ງຕາມນີ້ເລີຍພີ່ນ້ອງ ເວລາອອກ ເວລາຮອດເນາະ ຖ່າຍໃຫ້ເບິ່ງ. ມື້ເຊົ້າບໍ່ຄ່ອຍມີໄວລຸ້ນນະພີ່ນ້ອງ ສ່ວນຫຼາຍກໍເປັນຜູ້ໃຫຍ່ເນາະ ເປັນຜູ້ໃຫຍ່. ສົງໄສໄວລຸ້ນຕື່ນສວຍເນາະ. ໂອ້ ຜູ້ສາວລົດໄຟຄືງາມແທ້ເນາະ. ເຫັນແຕ່ຜູ້ງາມໆເດີພີ່ນ້ອງ ໜ້າທາງດັງຄົມ. ຫຼວງພະບາງອໍຣິຈິນໍເດ້ນີ້ ສາວໜ້າມົນເຊີເນາະ. ຄົນໜ້າມົນສ່ວນຫຼາຍເປັນຄົນຫຼວງພະບາງພີ່ນ້ອງ. ສາວບ່າວຄຳສັງເກດມາເນາະ. ເຂົາວ່ານີ້ຫຍັງ ເຈົ້າຜູ້ແກ້ມປ່ອຍລອຍຫອຍໄຕ່ຫັ້ນນະ. ແມ່ນສາວຫຼວງພະບາງລ້ວນໆແລ້ວແຫຼະ. ຝຣັ່ງ ແບັກແພັກເກີ. ເຕັມພີ່ນ້ອງ ຈັດເຕັມ. ສ່ຳຊາໄດ້ຂຶ້ນເນາະ. ຍ່າງຖ່າຍຮ້ານຄ້າຢູ່ທາງໃນຕື່ມໜ້ອຍໜຶ່ງ. ຮູ້ສຶກວ່າຊ່ວງນີ້ຝຣັ່ງກໍມາຫຼາຍພີ່ນ້ອງເນາະ ຝຣັ່ງກໍມາທ່ຽວຫຼາຍ. ຕອນນີ້ 10 ໂມງ 11 ນາທີເນາະ ຄົນກຳລັງແຈ້ງປີ້ຢູ່. ຮ້ານຂາຍ ໂອ້ ມີຮ້ານຊາພ້ອມ. ບ່ອນນັ່ງຄ້າຍໆຢູ່ສະຖານີບໍ່ຫານຂອງຈີນເດ້ພີ່ນ້ອງ ບໍ່ຫານກັບສິບສອງປັນນາເນາະ ແຕ່ຈະໃຫຍ່ກວ່າໜ້ອຍໜຶ່ງ ການຈັດວາງຂອງເຂົາຊີ້ນະ. ບ່າວຊາບ່າວຄຳໄປມາ ນີ້ມັນໂຊນ VIP ເນາະ ນີ້ຮ້ານຂາຍເຄື່ອງ. ຮ້ານສະດວກຊື້ພີ່ນ້ອງ ຮ້ານສະດວກຊື້. ນີ້ຮ້ານຂາຍຊາ ຂະໜົມ ເຄື່ອງດື່ມກໍເຕັມຢູ່ນີ້ເນາະ. ຫ້ອງນ້ຳກໍມີທັງສອງຟາກຂ້າງ. ມີກະແລັມ ມີເຄື່ອງດື່ມ. ລາຄາກໍປະມານໜຶ່ງເນາະ ນີ້ 35,000 ປະມານໜຶ່ງ. ເປັນຮ້ານຊາ. ອັນນີ້ດາວສະເຕຊັນເນາະ ສະຖານີດາວ ມີກາເຟ ມີຂະໜອກຂະໜົມຂົບຄ້ຽວເຕັມ ອັນນີ້ກໍໄດ້ ນີ້ ເຄື່ອງທີ່ເປັນແບຣນຂອງດາວນະພີ່ນ້ອງ ມັນຈະຢູ່ຈຸດນີ້ ດາວສະເຕຊັນ. ຜະລິດຕະພັນທີ່ເພິ່ນນຳເຂົ້າທາງບໍລິສັດເນາະ ມີນ້ຳດາວ ມີໂຄກ ມີຫຍັງຫັ້ນແຫຼະ ເປັນຂອງຝາກເນາະ. ນີ້ກາເຟດາວກໍຫຼາຍສີເນາະ ມີສີຂຽວ ສີແດງ ສີເຫຼືອງ ສີມ່ວງ ແລ້ວກໍສີຟ້າ. ຫຼາຍສີເຕີບເລີຍເນາະ ຫຼາຍສີຫຼາຍເວີຊັນເຕີບ ທົ່ງດາວ. ຖ່າຍນີ້ໃຫ້ເບິ່ງພີ່ນ້ອງ ເພິ່ນຂຽນວ່າຂັ້ນຕອນການກອກຟອມເຂົ້າເມືອງເນາະ ສຳລັບຄົນຕ່າງປະເທດ ຫຼືວ່າຄົນລາວທີ່ຖືສັນຊາດອື່ນເນາະ. ນີ້ແມ່ນຕົວຢ່າງເດີພີ່ນ້ອງເດີເນາະ ຕົວຢ່າງຂອງໃບແຈ້ງເຂົ້າເມືອງ ແຈ້ງອອກເມືອງເນາະ. ດຽວແຈ້ງປີ້ເຂົ້າໄປເນາະພີ່ນ້ອງ. ຕອນນີ້ກໍໄດ້ເວລາແຈ້ງປີ້ແລ້ວເນາະ. ນີ້ຄົນເລີ່ມບາງ ເຮົາກະແຈ້ງປີ້ໄດ້. ໂອ້ ສາວງາມພີ່ນ້ອງ ສາວງາມຫຼວງພະບາງ. ບ່າວຄຳກໍໄດ້ຕູ້ເບີ 6 ພີ່ນ້ອງ ຕູ້ເບີ 6 ບ່ອນນັ່ງ 9F ວ່າຊັ້ນເດ. ອັນນີ້ເບີ 5 ເບີ 5 ບໍ່ໄດ້ຫຼອກລວງໄດ້ເນາະ ແຕ່ເບີອື່ນນີ້ບໍ່ແນ່ໃຈ. ນີ້ ບ່າວຄຳໄດ້ຕູ້ເບີ 6 ງາມດີວິເສດ. ເອົາ ກັບສູ່ຖິ່ນຖານບ້ານເກີດເມືອງນອນພີ່ນ້ອງເອີຍ. ລົດໄຟກຳລັງຈະເລີ່ມອອກແລ້ວນະພີ່ນ້ອງ ເຫຼືອປະມານ 3 ນາທີ. ບັນດາທ່ານຍິງ ແລະ ທ່ານຊາຍ, ປະຕູລົດໄຟຈະປິດແລ້ວ, ກະລຸນາຢ່າຢືນຢູ່ໃກ້ປະຕູ. ນີ້ແມ່ນສະຖານີຫຼວງພະບາງເນາະ ລົດແກ່ສິນຄ້າໂຕນີ້ ລົດຂົນສິນຄ້າ ມີແຮ່ຫີນແຮ່ຫຍັງນະພີ່ນ້ອງ ບໍລິເວນອ້ອມຂ້າງນີ້ແຫຼະ. Please do not approach the door. ນີ້ ໂອເຄຢູ່ເດ້ເນາະ. ບັນດາທ່ານຍິງ ແລະ ທ່ານຊາຍ, ປະຕູລົດໄຟຈະປິດແລ້ວ, ກະລຸນາຢ່າຢືນຢູ່ໃກ້ປະຕູ. ຮູ້ສຶກວ່າບ່ອນນັ່ງມັນຍັງວ່າງພີ່ນ້ອງ ຕອນປີ້ນັ້ນຄືວ່າເຕັມຢູ່ເນາະ ສົງໄສມີຄົນມາບໍ່ທັນ. ອໍ ປະຕູປິດລະ ອອກເດີນທາງຕໍ່ເນາະ. ບ່າວຄຳກຳໝັ່ນຖ່າຍຂະໜາດເນາະ ເລື່ອງຖ່າຍຂໍໃຫ້ບອກ ຖ່າຍຄລິບຖ່າຍເອີຍນີ້ນະ ມາໄວກັບໄວພີ່ນ້ອງ ໄດ້ໄຂແຜ່ນ 4-5 ທຸ່ມແລ້ວກໍເມືອເນາະ. ຫຼວງພະບາງ ທ້ອງຟ້າມົນໆ ແດ່ຈັກໜ່ອຍເນາະ ລະດູເຜົາ ຈູດປ່າແລ້ວພີ່ນ້ອງ ເຜົາໄຮ່ເນາະ ປະມານນີ້. 10 ໂມງ 30 ນາທີ ລົດໄຟກຳລັງເຄື່ອນໂຕອອກຈາກຊານຊາລານະພີ່ນ້ອງ. ພາສາອັງກິດແມ່ນ station ເນາະ ພາສາຈີນແມ່ນຈ້ານເນາະ ປະມານຫັ້ນ. ຮູ້ໜ້ອຍໜຶ່ງກໍເວົ້ານະພີ່ນ້ອງ ບໍ່ຄຳກໍໄດ້ ຮູ້ດີກວ່າບໍ່ຮູ້ເນາະ. ໄປຫຼິ້ນບ່ອນອື່ນປາກຖືກເດີ ເຂົາວ່າບໍ່ຮູ້ຫຍັງຊີ້ນະ. ຮູ້ເລັກຮູ້ໜ້ອຍກໍດີກວ່າບໍ່ຮູ້. ສຳລັບຈອກນ້ຳ ແລະ ອື່ນໆ ແມ່ນໃຫ້ເອົາໄວ້ຂ້າງເທິງ. ໃຍແມງມຸມຫຼາຍເດີພີ່ນ້ອງ ສະຖານີກໍໄດ້ເນາະ ໃຍແມງມຸມເຕັມຢູ່ຫັ້ນ. ສະຖານີຫຼວງພະບາງ ບ້ານເຮົາ. ເອົາ ເດີນທາງກັບວຽງຈັນພີ່ນ້ອງ ຂາໄປກໍຖ່າຍ ຂາມາກໍຖ່າຍເນາະ. ພີ່ນ້ອງໝັ່ນເບິ່ງ ບ່າວຄຳກໍໝັ່ນຖ່າຍ ເອົາຈັ່ງຊີ້ຊະເນາະ. ສວຍງາມອີ່ຫຼີ. ດຽວກໍຮອດອຸໂມງແລ້ວພີ່ນ້ອງນີ້ ດຽວກໍເຂົ້າເທີໂນແລ້ວເນາະ ເຂົ້າອຸໂມງລະ. ນີ້ແມ່ນຂອບເຂດບໍລິເວນສະຖານີຫຼວງພະບາງເນາະ ຂອບເຂດສະຖານີຫຼວງພະບາງ. ໂອເຄເລີຍ. Please be seated according to the seat number on your ticket. Please put your belongings firmly on the specified tracks where the luggage is. ຢ້ານແຕ່ລະດູເຂົາເຈົ້າເຜົາປ່າ ມັນຊິມາລາມຮອດລົດໄຟເລີຍພີ່ນ້ອງເນາະ. ຄັນແນວກັນໄຟບໍ່ປານໃດເດ້ເນາະ ຄັນແນວກັນໄຟດີກໍແລ້ວໄປ. On the luggage rack to avoid the dropping and hurting others. We are now arriving. ເສັ້ນທາງໜີພິລຶກພີ່ນ້ອງ 13 ເໜືອປັດຈຸບັນນີ້ເນາະ ໂຫດຮ້າຍ. ດຽວມື້ໜ້າບ່າວຄຳເອົາລົດຈັກມາຈະຖ່າຍຣີວິວໃຫ້ເບິ່ງ. ຊິເອົາດົນຈັກໜ່ອຍລົດຈັກມານະ ແຕ່ກະໄດ້ວິດີໂອຫຼາຍເນາະ ໄດ້ເຫັນຫຼາຍມຸມ. ປ່າໄມ້ສັກ. ອັນນີ້ຈັກຜາຫຍັງບຸນີ້ ນີ້ເສັ້ນທາງ 13 ເນາະ 13 ເໜືອ. ໂຫດຮ້າຍແດ່ຈັກໜ່ອຍເນາະ. ລົດໄຟໜ້າຈະເປີດແອເຢັນໆນະພີ່ນ້ອງ ແອບໍ່ຄ່ອຍເຢັນປານໃດ ບໍ່ເຂົ້າໃຈ ບ່າວຄຳກໍຄິດວ່າໜ້າຈະເປີດເຢັນໆ ຄືລົດໄຟຫວຽດ ລົດໄຟໄທ ລົດໄຟຈີນຊີ້ລະ. ລົດໄຟລາວນີ້ບໍ່ຄ່ອຍເປີດແອປານໃດ ເປີດຢູ່ແຕ່ເປີດບາງໆນະພີ່ນ້ອງ. ມັນກໍບໍ່ຄັກປານໃດເນາະ ຄັນເປີດເຢັນມັນກໍຊິແມ່ນຫຍັງ ດັບກິ່ນໄດ້ຊີ້ນະເນາະ. ຄັນມັນບໍ່ເຢັນ ກິ່ນກະຫຶງເລີຍເນາະ ກິ່ນໂຕ ກິ່ນຂີ້ແຮ່ຂີ້ເຕົ່າຊີ້ນະ. ມີສາມແຍກ ທາງເຂົ້າບ້ານກົກງິ້ວເນາະ ໄປເມືອງຫຼວງ ເຂົ້າບ້ານກົກງິ້ວໄປເມືອງຫຼວງພະບາງພຸ້ນແຫຼະ ຫຼັກ 8 ຫຼັກ 9 ຫຼັກ 10. ອ່ະ ເດີນທາງນຳກັນພີ່ນ້ອງ ພໍ້ກັນເນາະ. ເດ້ ກົກງິ້ວໂຕນີ້ ກົກງິ້ວ ເປັນທາງເຂົ້າໂຕນີ້ເດີພີ່ນ້ອງເດີເນາະ ບ່າວຄຳມາຜິດມື້ກີ້ນີ້ ຢູ່ຕົວປ້ຳ ປຕທ ທາງເຂົ້າຕາດແສ້ເດ້ເນາະ ທາງເຂົ້າຕາດແສ້. ນີ້ສາຍນ້ຳຄານເນາະ ສາຍນ້ຳຄານໄຫຼລິນໄຫຼລ່ອງ ສາຍນ້ຳຂອງກອດແກ້ວຊຸ່ມເຢັນ. ນ້ຳຄານໃນປັດຈຸບັນພີ່ນ້ອງໄຫຼຊ້າໆເນາະ ຍ່າງຂ້າມກໍໄດ້ ບໍ່ເລິກພໍປານໃດ. ຖືກບໍ່ເລິກກໍເລິກເດ້ເນາະ ເປັນວັງເນາະ ແຕ່ວ່າຖາມປົກກະຕິນີ້ບໍ່ເລິກປານໃດນ້ຳຄານເນາະ ຄ່ອຍໄຫຼໄປຈັ່ງຊັ້ນ. ທ່ານໃດຄິດເດັກນ້ອຍມານຳ ກະລຸນາເບິ່ງແຍງເດັກນ້ອຍຂອງທ່ານໃຫ້ດີ ແລະ ບໍ່ໃຫ້ແລ່ນຫຼິ້ນໄປມາຕາມທາງຍ່າງ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. 女士们、先生们，列车现在是临时停车，各车厢乘务员安全提示，注意安全。Ladies and gentlemen, the train is temporarily stopped now, and the train crew in its cabin with attention, inspection and pay attention to safety. Thank you. ກຳລັງລໍຖ້າລົດໄຟສະຫຼັບລາງນະພີ່ນ້ອງ. ຈຸດນີ້ເປັນຈຸດຫຼີກລົດໄຟເນາະ. ສະບາຍດີຜູ້ໂດຍສານທຸກທ່ານ, ອີງຕາມລະບຽບການຂອງບໍລິສັດລົດໄຟລາວຈີນ, ພະນັກງານຢູ່ຂະບວນລົດໄຟຂໍແຈ້ງໃຫ້ທ່ານຊາບວ່າ ຢູ່ໃນລົດໄຟຂະບວນນີ້ແມ່ນຫ້າມບໍ່ໃຫ້ສູບຢາ, ຫຼິ້ນການພະນັນ ແລະ ດື່ມແອລກໍຮໍທຸກປະເພດຢ່າງເດັດຂາດ. ຖ້າຫາກຜູ້ໂດຍສານທ່ານໃດຝ່າຝືນ ແມ່ນຈະຖືກປັບໃໝ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. 各位旅客大家好，根据我国国家法律及铁路相关规定，本次列车禁止携带及使用电子烟，且包括厕所在内的所有地方，全程禁止吸烟，禁止打牌及饮酒，请旅客们遵守相关规定。 ດຽວລົດໄຟກໍສວນທາງມາເລີຍພີ່ນ້ອງ. Ladies and gentlemen, ທາງປ່າເບິດເຂດນີ້. ດຽວກໍຈູດໄຮ່ນີ້ນະ, ຈູດໃກ້ສະຖານີລົດໄຟຊັ້ນນີ້ເນາະ, ໃກ້ບ່ອນສັບສະວິກນີ້ ບ່ອນສັບລາງນີ້. ເບິ່ງຊິເປັນຈັ່ງໃດເວລາເພິ່ນຈູດ, ແຕ່ຮູ້ສຶກວ່າອັນຕະລາຍແນ່ນອນພີ່ນ້ອງ. ລົດໄຟ K12 ນະພີ່ນ້ອງ ມາອອກຈາກວຽງຈັນ ສວນທາງຢູ່ທີ່ຊຽງເງິນເນາະ ໄປແລ້ວ. ຖືວ່າຈອດປະມານ 10 ນາທີແລ້ວພີ່ນ້ອງເນາະ ເພື່ອຖ້າລົດໄຟສວນທາງ ແລ້ວກໍຮັບສັນຍານໄປຕໍ່ໄດ້ເນາະ. ເອົາ ໄປຕໍ່ນຳກັນບາດນີ້. ຖືວ່າຂະບວນນີ້ສວນທາງໄວກ່ອນສຸດຕອນມາເນາະ. ບັນດາທ່ານຍິງ ແລະ ທ່ານຊາຍ, ຍິນດີຕ້ອນຮັບບັນດາທ່ານເດີນທາງກັບລົດໄຟ EMU. ພະນັກງານຈຸລົດໄຟຂໍແຈ້ງໃຫ້ທ່ານຊາບວ່າ ການສູບຢາພາຍໃນລົດໄຟຈະເຮັດໃຫ້ລະບົບແຈ້ງເຕືອນອັກຄີໄພຂອງຂະບວນລົດດັງຂຶ້ນ, ຊຶ່ງຈະເຮັດໃຫ້ຂະບວນລົດໄຟຫຼຸດຄວາມໄວ ຫຼື ອາດເຮັດໃຫ້ຢຸດການເດີນທາງແບບສຸກເສີນ, ອັນຈະເປັນຜົນກະທົບຕໍ່ຄວາມປອດໄພຂອງທຸກໆທ່ານ. ຫ້າມສູບຢາຢູ່ໃນຂະບວນລົດ EMU ຢ່າງເດັດຂາດ. ຂໍໃຫ້ທ່ານຜູ້ໂດຍສານໃຫ້ຄວາມຮ່ວມມືດ້ວຍ. ຂໍຂອບໃຈ. ວຽງແຫ່ງນີ້ເໝືອນມີອຳນາດ ຈິດໃຈຟັງ. ເຂດຜາຫ້ອມເດີພີ່ນ້ອງ, ຜາແດງຜາຕັ້ງງາມຕາ ຈຸດນີ້. ຜາລາຍ. It was funny, he kept saying, like, "Oh, it's better in the wet season, better in the wet season." ຜາຕັ້ງໃນປັດຈຸບັນ. ທິດທີ່ກຳລັງມຸ່ງໜ້າໄປ ເພື່ອກຽມລົງລົດ. ສ່ວນປະຕູດ້ານຫຼັງຂອງຕູ້ລົດໄຟ ແມ່ນໃຊ້ສຳລັບຜູ້ໂດຍສານທີ່ຈະຂຶ້ນລົດ. ເນື່ອງຈາກການຈອດລົດຢູ່ສະຖານີມີເວລາທີ່ສັ້ນ, ຖ້າຍັງບໍ່ຮອດສະຖານີເປົ້າໝາຍຂອງທ່ານ, ກະລຸນາຢ່າລົງລົດ ເພື່ອບໍ່ໃຫ້ເປັນຜົນກະທົບຕໍ່ການເດີນທາງຂອງທ່ານ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. ພວກເຮົາໃກ້ຈະເຖິງສະຖານີວັງວຽງ. 女士们、先生们，万荣站就要到了，请您 ໄປກໍຖ່າຍ ມາກໍຖ່າຍເດີພີ່ນ້ອງ. ວັງວຽງ Station ເລື່ອງຖ່າຍຂໍໃຫ້ບອກ. ບັນດາທ່ານຍິງ ແລະ ທ່ານຊາຍ, ພວກເຮົາໃກ້ຈະເຖິງສະຖານີວັງວຽງ. ສຳລັບຜູ້ໂດຍສານທີ່ຈະລົງລົດ, ກະລຸນາມາຢືນລໍຖ້າຢູ່ປະຕູທາງອອກທີ່ຢູ່ທາງໜ້າຂອງຕູ້ລົດໄຟ ຕາມທິດທີ່ກຳລັງມຸ່ງໜ້າໄປ ເພື່ອກຽມລົງລົດ. ສ່ວນປະຕູດ້ານຫຼັງຂອງຕູ້ລົດໄຟ ແມ່ນໃຊ້ສຳລັບຜູ້ໂດຍສານທີ່ຈະຂຶ້ນລົດ. ເນື່ອງຈາກການຈອດລົດຢູ່ສະຖານີມີເວລາທີ່ສັ້ນ, ຖ້າຍັງບໍ່ຮອດສະຖານີເປົ້າໝາຍຂອງທ່ານ, ກະລຸນາຢ່າລົງລົດ ເພື່ອບໍ່ໃຫ້ເປັນຜົນກະທົບຕໍ່ການເດີນທາງຂອງທ່ານ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. ພວກເຮົາໃກ້ຈະເຖິງສະຖານີວັງວຽງ. 女士们、先生们，万荣站就要到了，请您提前到本车厢运行方向。 ໂດຍສະເພາະແມ່ນເຄື່ອງຂະໜາດນ້ອຍຂອງທ່ານ, ກະລຸນາໃຫ້ສັງເກດດີໆກ່ອນຈະລົງລົດ. 女士们、先生们，列车很快就要到站了，要下车的旅客，请认真收拾一下自己的 ສວນຢາງພາລາເຕັມເລີຍພີ່ນ້ອງ. ສວນຢາງພາລາວັງວຽງ. 衣帽钩是否还有您的物品？尤其是小件物品，请不要遗忘在列车上。 Ladies and gentlemen, The train is coming to the station. Passengers who are going to get ຄົນລົງກໍຫຼາຍເນາະ ສ່ວນຫຼາຍແມ່ນຄົນຕ່າງປະເທດພີ່ນ້ອງ. ຄົນລົງກໍຫຼາຍ. Your belongings on the luggage rack or the coat hook. Did you hear that thing I was talking about where, like, the new, like, the Trump ຮອດແລ້ວວັງວຽງພີ່ນ້ອງເອີຍ. ຄົນຖ້າຂຶ້ນກໍຫຼາຍເນາະ ຖ້າລົງກໍຫຼາຍ. Wir sind halt weit, ziemlich weit vorne, ne? Im Wagen 6 und dahinter, der ist noch ewig lang. 万荣站到了，请您留意站台与车厢的间隙，注意脚下安全。未到站下车口的旅客，请您留意开车提示。 That we're working on the heavy duty repair facility. Ladies and gentlemen, we are arriving at Vang Vieng Station. Please take all your belongings and mind the gap between the train and the platform. We had this train welding demo, this track welding demo, where they would come in. If you think about this, like, you see how those tracks over there are, like, tied together with those. Yeah. Well, in the US, we don't weld together. They do thermite weld. ລົດໄຟຖ້ຽວເຊົ້ານີ້ແວ່ໂພນໂຮງເດີພີ່ນ້ອງ ຫຼວງພະບາງ ວັງວຽງ ແລ້ວກະໂພນໂຮງ ວຽງຈັນເນາະ. ປົກກະຕິລົດໄຟປະເພດ 482 492 ນີ້ຈະບໍ່ຈອດເດ້ເນາະ ໂພນໂຮງ. ອາດຈະມີແຕ່ຖ້ຽວພິເສດຖ້ຽວນີ້ທີ່ເພິ່ນຈອດໂພນໂຮງ. 列车前方停站是彭店站。 ສະຖານີໄຟຟ້າເນາະ ຕາຂ່າຍໄຟຟ້າເນາະ. Seat number on your ticket. Please put your belongings ວັງວຽງໃນປັດຈຸບັນ. ດຽວມື້ໜ້າບ່າວຄຳພາຂີ່ລົດຈັກມາສຳຫຼວດເນາະ ຊ່ວງໃດແລ້ວວຽກແລ້ວງານກ່ອນ ພາເລາະເບິ່ງ. Items in the side pockets of the backpack on the luggage rack to avoid the dropping. ສະພາບສະຖານະການ. We are now arriving at the Phon Hong Station. ສະຖານີຕໍ່ໄປໂພນໂຮງນະພີ່ນ້ອງ. ວັງວຽງໃນປັດຈຸບັນ ສາຍນ້ຳນີ້ ຫ້ວຍນ້ອຍກະຊິນ້ຳບໍ່ຫຼາຍປານໃດເນາະ ຫ້ວຍແຍ່ນີ້ ທາງແກ້ງຍຸ້ຍແກ້ງນູນຊີ້ພີ່ນ້ອງ. ນີ້ສະພາບເສັ້ນທາງ. What are the standards? What are the, and that's my thing, right? And I'm like, hey, has anybody checked this gas line recently? Or what? You know what I mean? Like, he's like, wait, this thing runs on gas? And he's just like, exactly. ໂອ້ ແມ່ນລະຊີ້ນະ. ເຂດນີ້ກໍຊິເປັນພູນ້ອຍເປັນສ່ວນໃຫຍ່ເດ້ພີ່ນ້ອງ. ມີການປູກສວນຢາງພາລາຫຍັງໃສ່ຫຼາຍຈຸດນີ້. ເຕັມເນາະ ມີເຈົ້າມີຈອມເບິດລະເຂດນີ້. ສວນຢາງພາລາ ສວນຫຍັງເຕັມເບິດເລີຍ. ບັນດາທ່ານຍິງ ແລະ ທ່ານຊາຍ, ຍິນດີຕ້ອນຮັບບັນດາທ່ານເດີນທາງກັບລົດໄຟ EMU. ພະນັກງານຢູ່ລົດໄຟຂໍແຈ້ງໃຫ້ທ່ານຊາບວ່າ ການສູບຢາພາຍໃນລົດໄຟຈະເຮັດໃຫ້ລະບົບແຈ້ງເຕືອນ ສວນຢາງພາລາລ້ວນໆເລີຍເນາະ. ຂະບວນລົດດັງຂຶ້ນ, ຊຶ່ງຈະເຮັດໃຫ້ຂະບວນລົດໄຟ ອາດເຮັດໃຫ້ຢຸດການເດີນທາງແບບສຸກເສີນ ອັນຈະເປັນຜົນກະທົບຕໍ່ຄວາມປອດໄພຂອງທຸກໆທ່ານ. ຫ້າມສູບຢາຢູ່ໃນຂະບວນ EMU ຢ່າງເດັດຂາດ. ຂໍໃຫ້ທ່ານຜູ້ໂດຍສານ ເຂດປ່ອງສອງຫີນຕິດນີ້ພີ່ນ້ອງ ເຂດບ້ານປ່ອງສອງ ບ້ານຫີນຕິດ. ນ້ຳລີກນະພີ່ນ້ອງ ອັນນີ້ຂົວຫີນເຫີບໃນປັດຈຸບັນນີ້ ແລ້ວກໍແມ່ນທາງດ່ວນເນາະ ສາຍນ້ຳລີກ ມາແຕ່ກາສີພຸ້ນນະເນາະ ມາແຕ່ກາສີ ມາແຕ່ເມືອງເຟືອງ. ເຂດນີ້ກໍຍັງຂຽວດີຢູ່ພີ່ນ້ອງເນາະ ບໍ່ມີການຖາງປ່າພໍປານໃດ ຖາງກໍຖາງໜ້ອຍໜຶ່ງ ຈຸດນີ້ ຈຸດຕົວເມືອງວ່າຊັ້ນຊະເນາະ ອາດຈະຄວບຄຸມກັນໄດ້ ແຕ່ຄັນວ່າຈຸດນອກຫຼາຍອາດຈະດູແລບໍ່ທົ່ວເຖິງ. ສ່ວນຫຼາຍກໍຊິເປັນປ່າ ປ່າໄມ້ ປ່າພຸ່ມຫຍັງທົ່ວໄປແຫຼະພີ່ນ້ອງ ເປັນປ່າໄມ້ຊອດ ປ່າໄມ້ເຫ້ຍ ປ່າໄມ້ປ່ອງທົ່ວໄປ. ຫີນເຫີບກໍຊິຕໍ່ໃສ່ ແມ່ນຫຍັງ ຫ້ວຍອີເລີດເນາະ ພູພະ ແລ້ວກະໂພນໂຮງເນາະ ໄປເປັນລຳດັບລຳດັບໄປເນາະ. ດຽວຮອດສະຖານີໂພນໂຮງຈະຖ່າຍໃຫ້ພີ່ນ້ອງໄດ້ຮັບຊົມເນາະ ຖ້າເພິ່ນຮອດສະຖານີໂພນໂຮງກ່ອນ. ຕອນນີ້ກຳລັງຈະຮອດສະຖານີໂພນໂຮງແລ້ວນະພີ່ນ້ອງ ລົດກຳລັງຊະລໍຄວາມໄວຢູ່ເນາະ. ໜໍ່ໄມ້ລ້ວນໆເລີຍ ປ່າຂ້າງທາງນີ້ເນາະ ມີແຕ່ໜໍ່ໄມ້ ໜໍ່ໄມ້ປ່ອງ ສະແດງວ່າປ່າເຂດນີ້ ປ່າໄມ້ໃຫຍ່ເບິດ ແລ້ວເພິ່ນຖາງປ່າເນາະ ແລ້ວກໍປະໄວ້ ນານທີປີຫົນກໍມີໜໍ່ໄມ້ໜໍ່ຕອກເກີດຂຶ້ນຫຼາຍ ຕາມທີ່ເຫັນນຳກັນເລີຍ. ກ້ອງອາດຈະໄວໜ້ອຍໜຶ່ງແດ່ ແຕ່ກໍອະທິບາຍໃຫ້ຟັງແລ້ວພີ່ນ້ອງ ກະທ່ອມທຳໃຈ. ມີເວລາທີ່ສັ້ນ ຖ້າຍັງບໍ່ຮອດສະຖານີເປົ້າໝາຍຂອງທ່ານ ກະລຸນາຢ່າລົງລົດ ເພື່ອບໍ່ໃຫ້ເປັນຜົນກະທົບຕໍ່ການເດີນທາງຂອງທ່ານ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. ສະພາບ This one, no. I got into an accident in Seoul. I got into an accident. ສະພາບສະຖານະໃນປັດຈຸບັນນີ້ My KLR, 650 KLR. That one was funny. They had ຢາງພາລາລ້ວນໆເລີຍພີ່ນ້ອງ ຕົ້ນຢາງພາລາບາງສ່ວນເນາະ. Like, completely my fault. Well, ຈະຮອດສະຖານີໂພນໂຮງແລ້ວເດີ ເພິ່ນວ່າຊັ້ນ. ຖ້າເບິ່ງໜ້າຕາສະຖານີໂພນໂຮງນຳກັນເນາະ. ຕອນນີ້ຮອດສະຖານີໂພນໂຮງແລ້ວນະພີ່ນ້ອງ. ຈຸດນີ້ກໍເປັນຈຸດຖ່າຍສິນຄ້າໃຫຍ່ເລີຍເດ້ນະ ຕູ້ຄອນເທນເນີນີ້ແມ່ນຫຼາຍເນາະ ຈຸດນີ້ເປັນຈຸດໜຶ່ງທີ່ໃຊ້ສຳລັບຂົນຖ່າຍສິນຄ້າເນາະ. ນີ້ ສັງເກດເບິ່ງເຫັນບໍ່ ຕູ້ຄອນເທນເນີນີ້ມັນຈະຫຼາຍເປັນພິເສດເນາະ. China Runway ນີ້ ຍີ່ຫໍ້ China Runway Express ນີ້ນະ ຫຼາຍແທ້ຫຼາຍວ່າເລີຍແຫຼະ. Just put it in gear and, like, push it. How would I cycle it? ເຕັມເລີຍເນາະ ໜ້າຈະຫຼາຍຮ້ອຍຫຼາຍພັນຕູ້ພີ່ນ້ອງ. And just pushing, basically just putting it in gear, pushing it through. Yeah, yeah, yeah. You're getting the kind of, like, the cylinder rings are sort of, like, seating. Yeah. And then putting spark plug back in. Welcome to Phonhong Station. Can I push it when it's in first? It's up. I mean, yes. I mean, you'd be, oh, I see what you're saying. If you don't have power. I don't have power, yeah. ນີ້ສະຖານີໂພນໂຮງເນາະ ກັບນີ້ Higher gear, is that better? I put it in, like, third. Well, no. ອັນນີ້ມັນໂພນໂຮງ. ສະຖານີໂພນໂຮງໃນປັດຈຸບັນ. First gear would be the easiest. First gear would be the easiest. First gear would be the easiest to turn the engine. I guess I could just pull it like we did the other time. ພຽງ ສຳລັບຈອກນ້ຳ ຄັນຜົມ ກຳລັງອອກຈາກສະຖານີໂພນໂຮງເນາະ ຈອດປະມານ ໂດຍໃຫ້ຮັກສາໄວ້ໃກ້ກັບຕົວທ່ານ 2 ມິນິດນະພີ່ນ້ອງ ເພື່ອບໍ່ໃຫ້ຕົກໃສ່ຄົນອື່ນ ແລະ ປະມານ 2 ນາທີ. ສ່ວນກະເປົາຂະໜາດໃຫຍ່ຂອງທ່ານ ໃຫ້ວາງໄວ້ຈຸດວາງກະເປົາຂະໜາດໃຫຍ່ທີ່ທາງລົດໄຟກຳນົດ. ສະຖານີຕໍ່ໄປແມ່ນສະຖານີນະຄອນຫຼວງວຽງຈັນ. 女士們、先生們，剛上車的旅客，請按車票對號入位。隨身攜帶物品，請放在行李架上。 ເອົ້າ ເດີນທາງຕໍ່ນຳກັນພີ່ນ້ອງເນາະ ມາ 100 ເທື່ອ ຖ່າຍ 100 ເທື່ອ ບໍ່ຄຳກໍໄດ້ ໄປເບິ່ງນຳກັນເລື້ອຍໆເນາະ. ໄປ ໂອ້ ເຂດໂພນໂຮງນີ້ກໍບຸກເບີກຫຼາຍເດ້ພີ່ນ້ອງ ພູຫຼາຍໜ່ວຍກໍບໍ່ມີຕົ້ນໄມ້ເລີຍເນາະ ໜ້າຈະເປັນດິນສ່ວນບຸກຄົນໄປເບິດລະເຂດນີ້ເດ້ ເປັນພູຕ່ຳໆເນາະ ພູນ້ອຍໆເຂດນີ້ ບໍ່ຄ່ອຍສູງຫຼາຍ ໜ້າຈະບຸກເບີກເປັນສວນຢາງພາລາ ຫຼືວ່າຫຍັງຈັກຢ່າງ ຕິດຕາມນຳກັນ ຈຸດນີ້ ເຂດໂພນໂຮງເດີພີ່ນ້ອງເດີເນາະ ໂພນໂຮງໄປສູ່ວຽງຈັນເນາະ ນີ້ ແປນເອີດເຕີດເນາະ ສວນຢາງພາລາເຕັມເຂດນີ້ ສວນຢາງພາລາເຕັມເບິດ. ເລີ່ມຮອດເຂດໂພນໂຮງກໍຊິເປັນທົ່ງໄຮ່ທົ່ງນາເປັນສ່ວນໃຫຍ່ເດ້ພີ່ນ້ອງ ນອນໃນໜຶ່ງເຂດທົ່ງພຽງ ແຂວງວຽງຈັນເນາະ ທົ່ງພຽງ ແຂວງວຽງຈັນນະ ທົ່ງໄຮ່ທົ່ງນາ ແຕ່ຂໍ້ເສຍຄືນາບ້ານເຮົານີ້ຈະເປັນນາຕານ້ອຍເນາະ ບໍ່ເປັນນາໃຫຍ່ຄືຕ່າງປະເທດ ຫຼືວ່າຜູ້ອື່ນເນາະ ນາຕານ້ອຍ ຂໍ້ເສຍຄືລົດກ່ຽວເຂົ້າລົດຫຍັງອາດຈະແລ່ນຍາກເນາະ ເວລາເຮັດການກະເສດມາ ຍັງໃຊ້ແຮງງານຄົນເປັນຫຼັກຢູ່ເນາະ ຕັດ ອີ່ຫຍັງເຂົາຮ້ອງວ່າໄຖນາໄຖຫຍັງຫັ້ນເນາະ ແລ້ວກະກ່ຽວເຂົ້າຊີ້ນະ ຍັງໃຊ້ລົດໄຖນານ້ອຍ ເຄື່ອງກົນຈັກໃຫຍ່ນີ້ບໍ່ສາມາດນຳໃຊ້ໄດ້ເນາະ ໃຊ້ໄດ້ແຕ່ບາງສ່ວນ. ຄັນນາຕາໃຫຍ່ຕາກວ້າງນີ້ລົດແລ່ນສະບາຍເນາະ ດຳນາກໍມີລົດດຳໃຫ້ ກ່ຽວເຂົ້າກໍມີລົດກ່ຽວໃຫ້ຊີ້ນະ ແຕ່ວ່າຄັນນາຕານ້ອຍນີ້ ລົດນີ້ກໍຊິໄປຍາກໄດ້ໜ້ອຍໜຶ່ງເນາະ ບາງເທື່ອກໍໃຊ້ແຮງງານຄົນກ່ຽວຄືເກົ່າ ກ່ຽວເຂົ້າກ່ຽວນ້ຳນະ. ນີ້ແມ່ນຂໍ້ເສຍນະພີ່ນ້ອງ ຂໍ້ເສຍຂອງການເຮັດນາແບບຕານ້ອຍຊີ້ນະ ຕາມທີ່ໄດ້ເຫັນເລີຍເນາະ ບາງເຈົ້າກໍມີນາ 5 ໄຮ່ 6 ໄຮ່ ກໍເຮັດພໍກຸ້ມປາກກຸ້ມທ້ອງເນາະ ບາງເທື່ອກໍບໍ່ສາມາດຂາຍໄດ້ເນາະ ບໍ່ສາມາດຂາຍໄດ້ ບໍ່ພຽງພໍຂາຍວ່າຊັ້ນຊະ. ນີ້ແຫຼະທົ່ງໄຮ່ທົ່ງນາບ້ານເຮົານະ. It breeds tribalism. Tribalism in general. ເຂດໂພນໂຮງເດີພີ່ນ້ອງເດີເນາະ ໂພນໂຮງຕັດມາເຂົ້າຫຼັກ 67 ຫຼືວ່າທາງໄປຫຼັກ 52 ເນາະ. ໂຕນີ້ແມ່ນເຂດນ້ຳຫຸມນ້ຳຊ່ວງເດີພີ່ນ້ອງເດີເນາະ ຟາມໄກ່ຈະຫຼາຍແດ່ຈັກໜ່ອຍເຂດນີ້ ເພາະວ່າເຂດນີ້ນີ້ເພິ່ນຊິຢູ່ໃກ້ແມ່ນ້ຳເນາະ ການລະບົບໝູນວຽນນ້ຳກໍຊິສະດວກແດ່ຫັ້ນນາ ກໍເລີຍມີຟາມໝູຟາມໄກ່ຫຼາຍເນາະ ລ້ຽງໝູເດ້ ເຫັນບໍ່ ລ້ຽງໝູ ລ້ຽງໄກ່ ລ້ຽງປາ ເປັນໂຮງເຮືອນເປັນສ່ວນໃຫຍ່ເຂດນີ້. ສະນັ້ນ ໄກ່ ຫຼືວ່າໝູຕ່າງໆ ປ້ອນຕະຫຼາດວຽງຈັນນີ້ ສ່ວນຫຼາຍຢູ່ເຂດນີ້ເນາະ ເຂດອ້ອມແອ້ມອ່າງນ້ຳຫຸມ ອ່າງນ້ຳຊ່ວງນະ ເຫັນບໍ່ ລ້ວນໆເລີຍເນາະ ເປັນໂຮງເຮືອນລ້ວນໆເລີຍ ລ້ຽງໄກ່ ລ້ຽງໝູ. ຖ້າຜູ້ໃດຢາກມາເບິ່ງ ມາຮຽນຮູ້ກ່ຽວກັບການລ້ຽງສັດນີ້ ແນະນຳເຂດນີ້ນະພີ່ນ້ອງ ເພິ່ນມີປະສົບການແຕ່ໃດມາເນາະ ບ່າວຄຳເກີດມາກໍເຫັນແລ້ວວ່າເພິ່ນລ້ຽງຢູ່ບ່ອນນີ້. Dude, his vertical. It's ridiculous. ຂົວຂ້າມນ້ຳຊ່ວງ. There was a sports science episode worth watching where they were testing his reaction time and his ability to, like, and he would be like, "That's scary." This is where it's going. He would say, like, "That was scary." And ໂຕນີ້ຟາມໝູນະພີ່ນ້ອງ. They show the video footage of, like, that. ຄັນຟາມໄກ່ຈະຢອງຢູ່ເທິງໜອງເນາະ ເພິ່ນຊິເຮັດໄມ້ຄ້ຳໆໄວ້. ຄັນຟາມໝູແລ້ວເພິ່ນນ້ຳໜັກຫຼາຍ ເພິ່ນຕ້ອງໄດ້ເຮັດຊຸມພື້ນ ແລ້ວກະໃຫ້ມັນສະຫຼົບ ໃຫ້ມັນຍ່ຽງເນາະ. ເພື່ອການລະບາຍນ້ຳ ການອະນາໄມງ່າຍ. ເຂດບ້ານນາຂ່າພີ່ນ້ອງ ໂຕນີ້ເຂດບ້ານນາຂ່າ. ປ່າພຸ່ມເປັນສ່ວນໃຫຍ່ ປ່າພຸ່ມເປັນສ່ວນໃຫຍ່ເຂດນີ້ ປ່າຢາງພາລາ ຕາມທີ່ໄດ້ເຫັນນຳກັນເລີຍ. Exactly. All right, first, this normal jackass tries throwing the shit. That could have been my best race. 200? If I would have trained at it. Yeah. ຟາມເນາະ ມີຟາມ ມີໜອງປາ ບ່ອນສອນປາກັດບ່າວຄຳແຕ່ກີ້ລະເຂດນີ້ ສອນປາກັດຂຽວເນາະ ອີໄລນາຂ່ານີ້ ນາໜາດນີ້ ມີທົ່ງນາແຊງພ້ອມ ທົ່ງນາແຊງບ້ານນ້ອງ. Yeah, I broke the 11. I was pretty happy about that. Yeah, seriously. The 400. ໂອເຄເລີຍພີ່ນ້ອງ. Everybody is. Guys who are great, amazing at 400, 400. ນີ້ບ່ອນເຮັດໄມ້ໝໍລົດໄຟເກົ່າວ່ານີ້ ສະໜາມກໍ່ສ້າງໄມ້ໝໍລົດໄຟເນາະ ຈຸດນີ້ ເຂດນາຂ່າ. Not like I was fifth every night, every single time. Like, I was never gonna get to a point where I wasn't like that. That's what I realized too. Whereas the two, I felt I was fast and I was able to maintain speed, which made me like When we first started doing triathlon, ບັນຍາກາດ Coach John saying, like, ບ້ານເຮືອນເຂດນີ້ກໍເລີ່ມຕຶບໆໜາໆແລ້ວເນາະ ເຂດນ້ຳຫຸ່ມນາຂ່ານີ້ ຮູ້ສຶກວ່າບ້ານເຮືອນແໜ້ນໜາເຕີບ. The whole time it's awful. You're like, "Okay, then I quit." Yeah, yeah. Do you ever stay in touch with any of those guys? You. Lenny? ອັນນີ້ກໍອ່າງນ້ຳປະປາ I think a lot about Nick's girlfriend, Asta. ນາງານະພີ່ນ້ອງ. That's right, Asta, that was her name, yeah. ອ່າງນ້ຳປະປານາງາ ສັດຕະໂດນ້ຳໂຕນີ້. ຕໍ່ໄປກໍຕະຫຼາດນາງາເນາະ ບ່ອນໝານບ່າວຄຳ. She was gorgeous and ມາຖ່າຍຄລິບຍາມໃດຄົນກໍເບິ່ງກັນເດ້ເນາະ ເຂດນາງານີ້. Oh, really? Especially by male, female. Yeah. I think Lenny knew. ທົ່ງນາແຊງຫຼາຍນະພີ່ນ້ອງເຂດນີ້ ໜ້າຈະຊົນລະປະທານດີ. ແຕ່ກໍຍັງເປັນນາຕານ້ອຍຄືເກົ່າເນາະ ຕາມທີ່ໄດ້ເຫັນເລີຍ. ເປັນນາຕານ້ອຍ ອຸປະສັກກໍຄືບ່າວຄຳເວົ້າຫັ້ນແຫຼະເນາະ. ກໍຊິໄດ້ໃຊ້ແຮງງານຄົນ ແຮງງານເຄື່ອງຈັກຂະໜາດນ້ອຍເນາະ ເຄື່ອງຈັກຂະໜາດໃຫຍ່ນີ້ນຳໃຊ້ບໍ່ໄດ້ ເຮັດໃຫ້ເສຍໂອກາດ ເສຍເວລາ ແລ້ວກໍເປືອງແຮງຕື່ມເນາະ. ກ່ຽວກັບການຜະລິດກໍຊິພໍແຕ່ກຸ້ມປາກກຸ້ມທ້ອງປະມານໜຶ່ງ ເພາະວ່າຍຸກສະໄໝປ່ຽນໄປ ແຕ່ວ່າການຜະລິດເຮົາຍັງປ່ຽນແປງບໍ່ທັນໄດ້ດີເນາະ ຍັງແບບປະຖົມປະຖານຢູ່ບາງຈຸດເນາະ. ບາງຈຸດເດ້ ນາຜູ້ໃດບໍ່ນັ້ນກໍບໍ່ມີນ້ຳກໍຊີ້ແຫຼະເນາະ ບໍ່ໄດ້ຂຸດນ້ຳບາດານຫຍັງມາຕື່ມ ບໍ່ໄດ້ມີຊົນລະປະທານມາຕື່ມ ກໍແຫ້ງແລ້ງຕາມທີ່ເຫັນນີ້ແຫຼະເນາະ. I made a quilt out of all my t-shirts. ແຫ້ງແລ້ງຕາມທີ່ເຫັນ. Anna collected all my, I had all my t-shirts, I just could throw them away, right? I had them all loaded somewhere. And Anna ເຂດນາຂ່າ ເຂດນ້ຳກ້ຽງ all out and sent them out to this person who quilted them. ຍາວໄປຈັ່ງຊີ້ແຫຼະ ບ້ານເຮົານະ. Cotton's hard to sell too. It is, yeah. ເຂດນີ້ກໍຍັງເຜົາຖ່ານຢູ່ພີ່ນ້ອງ ເບິ່ງເຕົາຖ່ານເພິ່ນເຫັນສີ່ຫ້າເຕົາ That was me. I had all these football. ເພາະຍັງມີໄມ້ມີຟືນຢູ່ຫັ້ນນະເນາະ ໄມ້ຕິ້ວໄມ້ເອີຍ ເຂົາກໍຍັງເຜົາກັນຢູ່. 5 years away from tris after these guys left. And then I got back into it and did longer distances. And yeah, so I had all those t-shirts. So I probably ran, I don't know, I guess I ran 20 or 30 races. It's funny, my favorite trophy is when me and our 4x4 team won the Stanford Invitational. ທົ່ງນາແຊງ. Oh, that's badass. Yeah, and we got this super sweet, like, ນາແຊງກໍເປັນນາຫວ່ານນະ ບໍ່ແມ່ນນາດຳນະ ຊາເບິ່ງນີ້ ເພາະວ່າເຂົ້າຂຶ້ນບໍ່ເປັນລະບຽບເນາະ ເປັນນາດຳເຂົ້າຈະເປັນລະບຽບຈັກໜ້ອຍໜຶ່ງ. Yeah, she wears it. ເປັນນາຫວ່ານທົ່ວໄປ ອັນນີ້. But it's cool. I like that she likes it. ລະດູຄວາມແຫ້ງແລ້ງເນາະ ທີ່ວຽງຈັນເຮົາ. Ah, it's my favorite. And the worst. It's the worst. Yeah, it's so fun to watch. What leg did you ride? The 4x4. ຮຽນທ່ານຜູ້ໂດຍສານ ອີງຕາມລະບຽບການຂອງບໍລິສັດລົດໄຟລາວຈີນ ເຊິ່ງເຮົາຂໍແຈ້ງໃຫ້ທ່ານຊາບວ່າ ກະລຸນາເກັບຮັກສາປີກຂອງທ່ານເອົາໄວ້ໃນທີ່ສຸດຂອງລົດ ເພາະປີກລົດໄຟແມ່ນຫຼັກຖານໃນການຂຶ້ນນັ່ງລົດຂອງທ່ານ. ຖ້າຫາກທ່ານເຫັນປີກລົດສູນເສຍແລ້ວ ທ່ານຈະຕ້ອງໄດ້ທຳການຊື້ປີກລົດໄຟຄືນໃໝ່ອີກຄັ້ງ ໃນເວລາອອກຈາກສະຖານີ. ຂໍໃຫ້ຜູ້ໂດຍສານໃຫ້ຄວາມຮ່ວມມືກັບພະນັກງານທີ່ຢູ່ຈຸດກວດກາປີກກ່ອນອອກຈາກສະຖານີດ້ວຍ. ຂໍຂອບໃຈ. Oh, interesting. You didn't tell me that. Yeah. ທົ່ງນາເຂດນີ້ກວ້າງຂວາງເລີຍພີ່ນ້ອງ. ມີງົວຄວາຍເຕັມເລີຍເນາະເຂດນີ້. ເຂດນາຊັບນ້ຳກ້ຽງມານາຄູນນີ້ເນາະ. That's a really cool idea. Will he get varsity? Will he be on the varsity team for any of these? ເຕັມເລີຍ. ບ້ານເຮືອນກໍເລີ່ມເຕັມແລ້ວເນາະ ເຕັມທົ່ງນາແລ້ວ. Because it's a big school and like I said, like everybody plays comp sports. Just making the team is really hard. ຕອນຄ່ຳຢ້ານແຕ່ມືດຕື້ໆເນາະ ຕອນເວັນກໍໂອເຄຢູ່ ແຕ່ວ່າຕອນຄ່ຳນີ້ ໂອ້ ຜູ້ໃດອອກບ້ານກໍລະວັງເດີເນາະ. They're trying to get you. Oh, really? ຕອນຄ່ຳນະ. It's a no-cut sport. Like you, anybody who stays out ນະ ຕໍ່ໄປແມ່ນນາຄູນເດີພີ່ນ້ອງ. Like two-a-days, basically. Yeah. So, like, ທາງລົດໄຟຂ້າມທາງນາຄູນຕັດມາທ່າງ່ອນ. They wreck, dude. He came home. Yeah. Every single day, just wrecked. And it was like a 6 a.m. practice and a 6 p.m. practice every day until they had the right size team. Really? That's hilarious. It was just boot. It was like boot camp. It was like do terrible things. Oh, that's hilarious. Yeah. Tread water holding shit. They would have this thing where they would I don't like anything about water polo. It's just ບັນດາທ່ານຍິງ ແລະ ທ່ານຊາຍ, ຂະບວນລົດໄຟໃກ້ຈະເຖິງສະຖານີປາຍທາງ, ສະຖານີນະຄອນຫຼວງວຽງຈັນ. ກະລຸນາປັບຕັ່ງນັ່ງໃຫ້ຢູ່ທ່າຊື່ຕົງ, ເກັບມ້ຽນ ກຳລັງຈະຮອດສະຖານີວຽງຈັນແລ້ວພີ່ນ້ອງ. ເມື່ອຂະບວນລົດໄຟ ນາຄູນຕໍ່ໄປກໍຊິເປັນ ກະລຸນາລົງລົດໄຟຢ່າງເປັນລະບຽບ ເປັນດອນນູນເນາະ ແລ້ວກໍເຂົ້າສູ່ສະຖານີບ້ານໄຊຫັ້ນ ເພື່ອປ້ອງກັນ ກໍເປັນສະຖານີວຽງຈັນເນາະ. ລະຫວ່າງລົດໄຟ ແລະ ບ່ອນຢືນລໍຖ້າລົດໄຟ ຊຶ່ງອາດຈະໄດ້ຮັບບາດເຈັບ. ພວກເຮົາຂໍສະແດງຄວາມຂອບໃຈທີ່ທ່ານໃຊ້ບໍລິການນັ່ງລົດໄຟ EMU ຂອງບໍລິສັດ ນີ້ແຫຼະເນາະ ສະຖານີ ຈຳກັດ ໃນການເດີນທາງ ວຽງຈັນ ກ່ອນຮອດກໍຊິເປັນປະມານນີ້. ຖ່າຍມາໃຫ້ພີ່ນ້ອງປ້ອງປາຍສູ່ກັນເບິ່ງເນາະ. ພີ່ນ້ອງຄົນລາວຢູ່ທັງໃນປະເທດຕ່າງປະເທດເນາະ ຂອບໃຈທີ່ເສຍສະຫຼະເວລາມີຄ່າເຂົ້າມາຮັບຊົມເນາະ. ຂອບໃຈພີ່ນ້ອງທາງອາເມລິກາເນາະ ທາງການາດາ ທາງຝຣັ່ງເສດ ທາງອອສເຕຣເລຍ ຢູ່ໃສກໍແລ້ວແຕ່ທີ່ຄົນລາວອາໄສຢູ່ເນາະ ທີ່ໄດ້ເບິ່ງໄດ້ຕິດຕາມນຳກັນພີ່ນ້ອງເອີຍ. ນີ້ແຫຼະບັນຍາກາດລົດໄຟໃນປັດຈຸບັນໃນປະເທດລາວເຮົາເນາະ. ຖືວ່າສະດວກສະບາຍພີ່ນ້ອງເນາະ ຈາກທີ່ຂີ່ລົດວຽງຈັນໄປຫຼວງພະບາງປະມານ 8 ຊົ່ວໂມງ 10 ຊົ່ວໂມງ ຂີ່ລົດໄຟກໍມີແຕ່ 2 ຊົ່ວໂມງກໍຮອດເນາະ. ບໍ່ໄດ້ຄົດໄດ້ໂຄ້ງ ໄປມາສະດວກເນາະ. ແຕ່ຕ່າງແຕ່ວ່າການຂົນເຄື່ອງກໍຊິລຳບາກໜ້ອຍໜຶ່ງ ເພິ່ນກໍຈຳກັດຂະໜາດແບບວ່າ ຫ້າມເອົາມາເກີນ 20 ໂລ 30 ໂລ 40 ໂລ ກໍແລ້ວແຕ່ສະແຕນດາດຂອງເພິ່ນ ເພິ່ນກໍມີກົດບອກເນາະ. ນະ ສະພາບສະຖານະການ. Thank you for choosing China Laos Railway. We look forward to seeing you again. ບ້ານຄົນກໍຊິຫຼາຍຈັກໜ້ອຍເຂດນີ້. Oh, really? It also sets the seats up. ອ່ະ ກໍຖືໄດ້ຖ່າຍແລ້ວພີ່ນ້ອງ ຖ່າຍໃຫ້ຕື່ມໃຫ້ມັນສຸດຕື່ມຊະເນາະ. ຊິຜ່ານເຂດນາທົ່ມເນາະ ຜ່ານເຂດດອນນູນ ໜອງວຽງຄຳ ແລ້ວກໍເຂົ້າສູ່ສະຖານີ ບັນດາທ່ານຍິງ ແລະ ທ່ານ ນະຄອນຫຼວງວຽງຈັນເນາະ. ຂະບວນລົດໄຟໃກ້ຈະເຖິງ ເສັ້ນທາງດອນນູນ ສະຖານີນະຄອນຫຼວງວຽງຈັນ ເສັ້ນທາງດອນນູນເນາະ 13 ໃຕ້ ເກັບມ້ຽນໂຕະພັກວາງເຄື່ອງ ແລະ ຜ້າກັ້ງ ລົດກຳລັງຊະລໍເຂົ້າສູ່ສະຖານີຈອດນະພີ່ນ້ອງ. ກະລຸນາລົງລົດໄຟຢ່າງເປັນລະບຽບ. ເວລາອອກຈາກລົດໄຟໃຫ້ລະມັດລະວັງ ເພື່ອປ້ອງກັນບໍ່ໃຫ້ຕົກລົງໄປບ່ອນວ່າງລະຫວ່າງລົດໄຟ ແລະ ບ່ອນຢືນລໍຖ້າລົດໄຟ ຊຶ່ງອາດຈະໄດ້ຮັບບາດເຈັບ. ພວກເຮົາຂໍສະແດງຄວາມຂອບໃຈທີ່ທ່ານໃຊ້ບໍລິການນັ່ງລົດໄຟ EMU ຂອງບໍລິສັດທາງລົດໄຟລາວຈີນຈຳກັດ ໃນການເດີນທາງໃນຄັ້ງນີ້. ຫວັງຢ່າງຍິ່ງວ່າຈະໄດ້ພົບກັບທ່ານໃນການເດີນທາງກັບພວກເຮົາອີກໃນຄັ້ງຕໍ່ໄປ. 女士们、先生们，列车很快就要到达终点站万象站了，请调直座椅靠背，将小桌板、 ທົ່ງນາກໍກວ້າງໆເລີຍເນາະ. 列车到站，请顺序下车。下车时，请注意列车与站台之间的间隙，防止踏空摔伤。感谢您选乘老中铁路有限公司动车组列车旅行。下一次旅行，我们期待能够与您再次相逢。 ງົວຄວາຍນີ້ມັນເຕັມທົ່ງ. Ladies and gentlemen, the train is arriving at the Vientiane station. Maybe. ໂອ້ ໜອງປາກວ້າງຂວາງພີ່ນ້ອງ ເປັນຕາລອຍຫຼິ້ນເດ້ເນາະ ນ້ຳໃສດີ. Please get off the train in order after the train arrives. To avoid falling, please pay attention to the gap between the train and the platform. Thank you for choosing China ຮອດແລ້ວສະຖານີວຽງຈັນເນາະ ຖ່າຍທັງໄປທັງມາ ບ່າວຄຳນະ ຖ່າຍຕອນໄປ ຖ່າຍສະຖານີວຽງຈັນ ຖ່າຍຕອນມາ ຖ່າຍສະຖານີຫຼວງພະບາງ ແລ້ວກະບັນຍາກາດລະຫວ່າງທາງເນາະ ພໍໄດ້ເປັນຂໍ້ມູນ ພໍໄດ້ເບິ່ງນຳກັນແຕ່ລະມື້ຊີ້ແຫຼະເນາະ. ຝາກພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນກຳລັງໃຈໃຫ້ບ່າວຄຳໄດ້ເດີນທາງຕໍ່ໄປພີ່ນ້ອງ ເປັນທຶນເປັນຮອນ ເປັນຄ່າເດີນທາງໃຫ້ແກ່ບ່າວຄຳ. ຂອບໃຈພໍ່ແມ່ລຸງປ້າອາອາທີ່ສະໜັບສະໜູນບ່າວຄຳເນາະ. The train is coming to the station. Passengers who are going to get off the train, ຮອດແລ້ວສະຖານີວຽງຈັນບ້ານເຮົາ. Please pack up your luggage and items and do not forget your belongings on the luggage rack or the coat hook. ຜູ້ໃດຢືນກ່ອນແລ້ວແມ່ນເມື່ອຍກ່ອນເນາະ. ບ່າວຄຳລະຂໍນັ່ງກ່ອນເນາະ ໃຜຢືນກໍຢືນໂລດ. ນີ້ສະຖານີວຽງຈັນ. ໂອ້ ຄົນຖ້າຂຶ້ນກໍບໍ່ເປັນງ່າຍ ຄົນຖ້າຂຶ້ນກໍບໍ່ເປັນງ່າຍ. ຮອດສະຖານີວຽງຈັນແລ້ວພີ່ນ້ອງ ແຈ້ງປີ້ຕາມສະເຕັບເນາະ. ຫ້ອງນ້ຳກໍໂອເຄນະພີ່ນ້ອງ ມີຊັກໂຄກຫຍັງຢູ່ ມີເຈັດທິຊູໃຫ້ ໂອເຄຢູ່ເດ້ເນາະ. ແຕ່ກໍມີວີລແຊເນາະ ຄົນເຈັບຄົນປ່ວຍກໍໄດ້ຮັບການຮັກສາໂດຍໄວ ຄັນມີສະຖານີ. Please follow the entrance signs and the staff's guidance to the waiting hall for completing transfer. For your safety, please do not take illegal videos after leaving the station. ທາງອອກ. Illegal videos and travel in a civilized way. ມີລົດວີລແຊຫຍັງໃຫ້ນຳໃຊ້ນະພີ່ນ້ອງ ໃນກໍລະນີທີ່ຈຳເປັນ ສາມາດບອກພະນັກງານໄດ້ ເພິ່ນກໍຊິແຈ້ງກັນວ່າ ຕູ້ເບີນີ້ມີຄົນປ່ວຍ ມີຄົນນັ້ນເດີເນາະ ສາມາດຮ້ອງຂໍຄວາມຊ່ວຍເຫຼືອໄດ້ເນາະ. 497 ຮອດວຽງຈັນ 12 ໂມງ 35 ນາທີ. ໄປຄົນດຽວຊິເຫງົາໆ ພີ່ນ້ອງເນາະ ເວົ້າຜູ້ດຽວ ໄປຜູ້ດຽວ ບ່າວຄຳກໍໄດ້. ວຽງຈັນ ຫຼວງພະບາງ Passenger please go forward ເນາະ. ມີພະນັກງານຂັບລົດໄຟເນາະ ສອງສາມຄົນຫັ້ນ ພະນັກງານຂັບລົດໄຟ. ປະຕູຂາອອກ exit ທາງອອກ no smoking ຫ້າມສູບຢາ. ມີບາງຄັນກໍໄດ້ຈອດຢູ່ກ້ຳນັ້ນ ໄດ້ຍ່າງລອດຕົວນີ້ຂຶ້ນມາເດີພີ່ນ້ອງເນາະ ມີຄັນໄດເລື່ອນ ຂຶ້ນກັບບາງກໍລະນີ. ໂອ້ ຄົນມາຫຼາຍອີ່ຫຼີ ເຕັມເນາະ. ນີ້ຫ້ອງນ້ຳ ຫ້າມເຂົ້າ ບໍ່ເຂົ້າໃຈເປັນຫຍັງເນາະ ແຕ່ລະສະຖານີບໍ່ໃຫ້ເຂົ້າຫ້ອງນ້ຳຂາອອກ ເຂົ້າຢູ່ລົດໄຟແລ້ວແມ່ນແລ້ວ. ບ່າວຄຳກໍໄຫຼເຂົ້າລົດໄຟເມື່ອກີ້ໜ້ອຍໜຶ່ງເນາະ ເຂົ້າຫ້ອງນ້ຳ. ນີ້ ບ່ອນສະແກນເດີພີ່ນ້ອງເນາະ ບ່ອນສະແກນ ສະແກນອອກ ສະແກນເຂົ້າເນາະ. ໂອ້ ວຽງຈັນອາກາດໜາວກ່ອນມື້ກ່ອນທີ່ມາເນາະ ເຢັນກ່ອນມື້ກ່ອນທີ່ມາ. ນີ້ ຄົນເກົາຫຼີ ຄົນຈີນ ເຕັມອາຍະ. ມີປ້າຍຜູ້ມາຮັບ ນີ້ເນາະ ຮັບລູກທົວ. ດຽວບ່າວຄຳຂຶ້ນລົດເມກ່ອນເນາະ ສະຖານີວຽງຈັນບ້ານເຮົາ. ຖ້ຽວທຳອິດຈາກເໜືອນະພີ່ນ້ອງ ທີ່ລົງມາວຽງຈັນ ຖ້ຽວທຳອິດ. ວຽງຈັນຕະຫຼາດເຊົ້າ 25 ພັນ. ນີ້ໄປລົດໄຟເນາະ ຈຸດນີ້ໄປຂົວມິດຕະພາບເນາະ ອັນນີ້ໄປຄຳສະຫວາດ. ຕະຫຼາດເຊົ້າຄັນນັ້ນບໍ່ເຈົ້າ? ໂດຍ ໂດຍ ໂດຍ. ຮະ? ໂດຍ ໄປຕະຫຼາດເຊົ້າມີສອງຄັນພີ່ນ້ອງເນາະ ໄປຕະຫຼາດເຊົ້າມີສອງຄັນ ຂີ່ລົດສະກາຍແລັບ ລົດຫຍັງກໍໄດ້ເນາະ. ຂີ່ລົດສະກາຍແລັບ ຫຼືວ່າລົດເມກໍໄດ້ ແລ້ວແຕ່ສະດວກ. ລົດແທັກຊີກໍມີຄົບເນາະຢູ່ນີ້ ນີ້ ລົດແທັກຊີກໍເຕັມຢູ່ນີ້. ຄັນນີ້ກໍໄປເພິ່ນວ່າ ຕະຫຼາດເຊົ້າ 25 ພັນນະພີ່ນ້ອງເນາະ 25 ພັນນະ ລົດເມລຸ້ນໃໝ່ນະພີ່ນ້ອງ. ອ່ະ ດຽວບ່າວຄຳນັ່ງກ່ອນ ແລ້ວອອກເດີນທາງຕໍ່ນຳກັນເນາະ ໄປ. ເອົາ ລົດກຳລັງອອກນະພີ່ນ້ອງ. ລົດຕູ້ກໍຈອດເຕັມຢູ່ນີ້ເນາະ ຜູ້ທີ່ຢາກໄປໃສຮ້ອງໃຊ້ບໍລິການໄດ້ ລາຄາບໍ່ມີສະແຕນດາດນະພີ່ນ້ອງ ຕໍ່ລອງເອົາ. ເພິ່ນກໍຊິຮ້ອງໄວ້ສູງໜ້ອຍໜຶ່ງເນາະ ຕໍ່ລອງເອົາ ຜູ້ໃດລົມເກັ່ງກໍໄດ້ລາຄາດີເນາະ. ແຕ່ບ່າວຄຳຂີ່ລົດເມແຫຼະເນາະ ເຂົ້າວຽງຈັນ 25 ພັນ ປະມານ 1 ໂດລານະ ພໍແຮງເນາະ ເຂົ້າໄປໃນເມືອງ ເຫຼືອເຟືອ. ແທັກຊີປ້າຍຂາວເຕັມຢູ່ນີ້ ຫຼາຍໂພດ. ລົດກອກໆກໍເຕັມຢູ່ເນາະ. ແນະນຳຂີ່ລົດສີສົ້ມພີ່ນ້ອງ ເຂົາຢາກຂີ່ຖືກເນາະ ລາຄາບໍ່ແພງ ລົດສີສົ້ມ ໄປຕາມແອັບເລີຍ ໄປຕາມແອັບ ລົດສີສົ້ມ ຫຼືວ່າລົດອິນໄດຣເວີເນາະ ກໍຖືກ. ຄັນລົດສີຂຽວນີ້ອາດຈະແພງໜ້ອຍໜຶ່ງເນາະ ລົດແທັກຊີສັ່ງນີ້ເນາະ ເປັນລົດຫວຽດນາມ ລົດໄຟຟ້າ. ລົດສີສົ້ມຖືກສຸດເນາະ ອິນໄດຣເວີກໍຖືກສຸດ. ແທັກຊີນີ້ແພງໜ້ອຍໜຶ່ງເດີ. ນີ້ລົດສີສົ້ມເຕັມເນາະ ລົດກອກໆນີ້ເຕັມ ສີສົ້ມນຳບັກກ້ຽງເນາະ. ເອົາ ເດີນທາງກັບບ້ານເຮົາພີ່ນ້ອງເອີຍ. ການປະຈົນໄພ ການແອັດເວັນເຈີໄດ້ສິ້ນສຸດລົງແລ້ວເນາະ ໃນຄລິບນີ້. ເອົາໄວ້ເປີດຄລິບໃໝ່ໃນຄລິບໜ້າເນາະ. ຂອບໃຈ. ອອກມາກໍເປັນຮ້ານຂາຍລົດຈົກເນາະ ຂາຍລົດຈົກ ຂາຍລົດດ້າມ. ໜ້ອຍໜຶ່ງກໍເອົານະພີ່ນ້ອງ ຂໍແຕ່ໄດ້ຖ່າຍ. ເຕັມເນາະ ກົນຈັກມືສອງຍີ່ປຸ່ນ ມືສອງຈີນ ຄົບ. ໂອ້ ບ້ານຫຼັງບັກໃຫຍ່ພີ່ນ້ອງເອີຍ ຈຸດນີ້ ປາງພະລາຊະວັງເນາະ ກ່ອນເຂົ້າເມືອງ. ບໍ່ແມ່ນງ່າຍເນາະ. ລົດເມຄັນນີ້ຈະເຂົ້າໄປທາງນັ້ນກ່ອນ ເຂົ້າໄປທາງສະຖານີລົດໄຟຄຳສະຫວາດກ່ອນເນາະ. ຄ່າບໍລິການກໍ 25 ພັນກີບ. ມີຄັນໜຶ່ງຍິງຕົງຕະຫຼາດເຊົ້າເລີຍເນາະ ແຕ່ບ່າວຄຳບໍ່ໄດ້ຂຶ້ນຄັນນັ້ນ ຄັນໃຫຍ່. ມາລອງຂຶ້ນຄັນນ້ອຍເບິ່ງ ຖ່າຍໃຫ້ໄດ້ຮູ້ວ່າ ລົດຄັນນີ້ໄປອີກບ່ອນໜຶ່ງຫັ້ນນະເນາະ ຫຼາຍສາຍ. ເພິ່ນກຳລັງຈະເຂົ້າສູ່ສະຖານີຄຳສະຫວາດນະພີ່ນ້ອງ. ອອກຈາກບ້ານໄຮຄຳ ແລ້ວກະນາຄວາຍ ມາທາງສະໜາມຍິງປືນ 5 ເມສາເນາະ ມາເຂົ້າສູ່ສະຖານີຄຳສະຫວາດ. ແຕ່ວ່າບາງຄົນອາດຈະບໍ່ຮູ້ເນາະ ກໍເລີຍຈ້າງແທັກຊີ ຈ້າງລົດສະກາຍແລັບອີ່ຫຍັງມາຊີ້ນະ. ເຂົ້າໄປຮັບຄົນ ຫຼືວ່າເຂົ້າໄປສົ່ງຄົນບໍ່ເນາະ ຕິດຕາມນຳກັນ. ດຽວບ່າວຄຳຖ່າຍໃຫ້ເບິ່ງເປັນໄລຍະໄລຍະເນາະ. ນີ້ແມ່ນສະຖານີຄຳສະຫວາດ ສະຖານີລົດໄຟລາວໄທເດີພີ່ນ້ອງ. ສະຖານີວຽງຈັນເນາະ ວົງເລັບຄຳສະຫວາດ. ເອີ ເອົາລົດຈັກມາຮັບໄປ. ຈອດລົດຟຣີ ຫ້າມຈອດຄ້າງຄືນ. ໂອ້ ກ້ອງຄືວ່າພິລຶກແທ້ເນາະ ແສງຄືວ່າຈ້າແທ້. ລຸ້ນເກົ່າໂພດຕິບໍ່ເນາະ. ຖ້າສະປອນເຊີຢູ່ເດີເນາະ ຜູ້ໃດໃຈດີຈັດໃຫ້ແດ່ ຈັດໃຫ້ບ່າວຄຳແດ່. ເອົາ ເຮົາຍັງໄປຮອດຕະຫຼາດເຊົ້າເດີຕິ. ຮອດສະຖານີຄຳສະຫວາດໄດ້ເນາະ. Anyone in at Khamsawat station? Khamsawat, Khamsawat. ທີ່ຄຳສະຫວາດ. ນະພີ່ນ້ອງ ໄປຕະຫຼາດເຊົ້ານີ້ ໃຫ້ຂ້ອຍຢູ່ລົງ ນີ້ແມ່ນສະຖານີຄຳສະຫວາດເນາະ. ບາງຄົນກໍລົງນີ້ເນາະ ບາງຄົນກໍໄປຕໍ່ ແຕ່ວ່າສະຖານີປາຍທາງກໍແມ່ນສະຖານີຄຳສະຫວາດພີ່ນ້ອງ. ມີຄົນລົງຜູ້ໜຶ່ງ ບ້ານຈັດສັນເຕັມຢູ່ນີ້. ອັນນັ້ນຈອດຢູ່ຫຼວງພະບາງ ຊົນທາງນັ້ນ. ແຕ່ວ່າສະຖານີປາຍທາງແມ່ນ ສະຖານີປາຍທາງແມ່ນສະຖານີຕະຫຼາດເຊົ້າເນາະ. ໄປບໍ່ໄດ້. ອໍ ແມ່ນລະ ຈະຊິເຂົ້າໄປທາງໃດນີ້? ກໍຊິຜ່ານບຶງທາດຫຼວງນະພີ່ນ້ອງ ທາດຫົວຂົວຊັ້ນເນາະ ເພາະວ່າທາງບຶງທາດຫຼວງໄປໂພນທັນຫັ້ນແມ່ນໄປບໍ່ໄດ້ເນາະ ທາງຍາກ. ຊິຜ່ານເຂດຕະຫຼາດ ຕະຫຼາດຫົວຂົວ. ສະພາບບັນຍາກາດເຂດຫົວຂົວບ້ານເຮົາ ເດີວັງເຣຊິເດັນ ໂຮງແຮມບໍ່ໂຕນັ້ນ ໄກໆ ໃຫຍ່ໆ ຫຼືເປັນອາພາດເມັນເນາະ.